ບ Honda ພາທ່ຽວ EP ທີ 6 ແລ້ວ ແລ້ວກໍພົບກັບກຸ້ງຄືເກົ່າເນາະ. ມື້ນີ້ມາກັບເຊລທັງສອງຄົນ ມາກັບເຊລ ເຊລໂທນີ້ ແລະເຊລ ເຊລເມ. ມື້ນີ້ເຮົາຈະໄປທ່ຽວພ້ອມກັບ Honda CR-V. ພວກເຮົາຈະໄປທ່ຽວໃສນັ້ນ ຕິດຕາມພວກເຮົາເລີຍ. ພວກເຮົາຈະພາໄປຫຼິ້ນກິດຈະກຳອີ່ຫຍັງຕ່າງໆ ມີກິດຈະກຳຫຍັງແດ່ ໄປກັນເລີຍ. ແລະຕອນນີ້ເຮົາທັງສາມຄົນກຳລັງເດີນທາງໄປສະຖານທີ່ທີ່ເຮົາຈະໄປເຮັດກິດຈະກຳເນາະ. ແລະມື້ນີ້ນ້ອງຂໍອະນຸຍາດເປັນຜູ້ທົດລອງຂັບລົດເນາະ ແລະໃຫ້ອັນເຊລທັງສອງຄົນເປັນຜູ້ແນະນຳນ້ອງແດ່ໃນການຂັບລົດໃນຄັ້ງນີ້ເນາະ. ເຮົາຂັບລົດທາງໄກແບບນີ້ຫັ້ນນະ ມີອັນຟັງຊັນໃດທີ່ແນະນຳນ້ອງບໍ່? ມີໂໝດແນະນຳເນາະ ຖ້າວ່າເຮົາຂັບຂີ່ທາງໄກແບບນີ້ ອາດຈະແນະນຳເປັນໂໝດສະປອດເນາະ. ໂຕນີ້ເວລາເຮົາຂັບຂີ່ທາງໄກເຮັດໃຫ້ເຮົາບໍ່ອິດເມື່ອຍເນາະ ແລ້ວກໍເຮັດໃຫ້ລົດສາມາດອອກໂຕໄດ້ດີ ແລ້ວກໍປະຢັດນ້ຳມັນຫຼາຍ. ໂອ້ ໂດຍ ໂດຍ. ແລະຍັງມີອີກໜຶ່ງຟັງຊັນເນາະ ໂດຍ ທີ່ອ້າຍຢາກແນະນຳກຸ້ງ ກໍຄືລະບົບຄວບຄຸມອຸນຫະພູມອັດຕະໂນມັດ ເຊິ່ງຈະຮັກສາຄວາມເຢັນສະບາຍຕະຫຼອດການເດີນທາງໄດ້ເລີຍກຸ້ງ. ໂອ້ ໂດຍ. ແລ້ວກຸ້ງນາງ ໂດຍ ບອກໄດ້ແລ້ວບໍ່ວ່າຊິພາໄປໃສດີນະ? ຈະພາໄປໃສເນາະ ມື້ນີ້ ຕື່ນເຕັ້ນແລ້ວໃດ໋. ຍັງບອກບໍ່ໄດ້ ໃຫ້ຕື່ນເຕັ້ນກ່ອນ ແຕ່ວ່າຮັບຮອງວ່າມື້ນີ້ຫັ້ນນະ ກິດຈະກຳແບບແໜ້ນເລີຍ. ໂອເຄ ໄປກັນ ໄປກັນເລີຍ. ເຢ ແລະຕອນນີ້ອ້າຍໂຕນີ້ ແລ້ວກໍເອື້ອຍເມ ຕອນນີ້ເຮົາຮອດສະຖານທີ່ທີ່ຈະເຮັດກິດຈະກຳກັນແລ້ວ ນັ້ນກໍຄືນ້ຳປ່ຽນຢໍລະປາ. ດຽວເຮົາຈະພາໄປຊື້ປີ້ເຂົ້າສະຖານທີ່ ແລ້ວກໍໄປເຮັດກິດຈະກຳກັນເລີຍ. ໄປເລີຍ. ແລະຕອນນີ້ພວກເຮົາກໍຮອດຈຸດທີ່ພັກກິນເຂົ້າ. ເຮົາຈະໃຫ້ເຊລໂຕນີ້ ແລ້ວກໍເຊລເມແນະນຳຕື່ມເນາະ ໃນເລື່ອງດີໄຊພາຍນອກຂອງລົດ CR-V ແລ້ວກໍຟັງຊັນວ່າມີຫຍັງແດ່ເນາະ. ໂອເຄ ສຳລັບ CR-V ເນາະ ໂດຍ ນອກຈາກວ່າທີ່ມີລັກສະນະທີ່ທັນສະໄໝເນາະ ໂດຍ ແລ້ວກໍຕົງກັບທຸກໄລຟ໌ສະໄຕ ແລ້ວກໍລະບົບທີ່ສຳຄັນຢູ່ໃນລົດ CR-V ຂອງເຮົາກໍຄືລະບົບ Honda Sensing ໂດຍ ເນາະ ບໍ່ວ່າຈະເປັນການລັອກຄວາມໄວເນາະ ໂດຍ ການຂັບຂີ່ຢູ່ໃນເລນ ແລ້ວກໍລະບົບຊ່ວຍເບກ ໂຕນີ້ຖືວ່າອອບຊັນ ຫຼືວ່າລະບົບຄວາມປອດໄພຂອງເຮົາ ຖືວ່າໄດ້ລາງວັນກາຣັນຕີ ຖືວ່າ ໂດຍ ສູງສຸດເນາະ ໃນລະບົບຄວາມປອດໄພຂອງລົດ. ໂດຍ ໂດຍ. ບໍ່ວ່າເຮົາຈະມາລຸຍສ່ຳໃດກໍຢ່າເນາະ ໂຕນີ້ຫາຍຫ່ວງເລີຍ. ນອກຈາກນັ້ນເຮົາກໍຍັງມີພວກ Paddle Shift ໃຫ້ເນາະ ລະບົບປ່ຽນເກຍຢູ່ພວງມາໄລເນາະ ເຮົາສາມາດປ່ຽນເກຍ ຫຼືວ່າໂໝດສະປອດແບບນີ້ເນາະ ໂອ້ ໂດຍ ເຮົາສາມາດໃຊ້ໄດ້ເນາະ ບໍ່ວ່າຈະຂຶ້ນຄ້ອຍລົງຄ້ອຍຊີ້ນະ. ຂີ່ທາງໄກກໍຕອບໂຈດ ຂີ່ໃນເມືອງກໍຕອບໂຈດ ເພາະວ່າມີລະບົບອີໂຄນຳເນາະ ຕອນຂີ່ໃນເມືອງ ປະຢັດນ້ຳມັນທັງທາງໄກ ແລ້ວກໍທາງໃນເມືອງເນາະ. ແມ່ນ ຄົບຈົບໃນ CR-V ເລີຍ. ແມ່ນ ແລ້ວຕອນນີ້ພວກເຮົາກໍຂໍອະນຸຍາດພັກກິນເຂົ້າ ແລ້ວກໍພັກໜ້ອຍໜຶ່ງ ດຽວເຮົາພາໄປເຮັດກິດຈະກຳຕໍ່. ແລະກໍຈົບລົງໄປແລ້ວເນາະ ກິດຈະກຳຂອງພວກເຮົາທັງສາມຄົນ. ເປັນແນວໃດ ເຊລໂຕນີ້ ແລະ ເຊລເມ ມ່ວນບໍ່ ຫຼິ້ນກິດຈະກຳ? ຄວາມຮູ້ສຶກມື້ນີ້ເນາະ ໂດຍ ແລ້ວກໍໄດ້ມາເຮັດກິດຈະກຳຕ່າງໆ ນ້ຳປຽກຂອງເຮົາກໍຄື ໂດຍ ມີທັງມ່ວນເນາະ ທັງມັນ ທັງເມື່ອຍ ແຕ່ວ່າບໍ່ເມື່ອຍຫຼາຍ ເພາະວ່າມາກັບຄົນງາມ. ແລ້ວເຊລເມເດ ໂດຍ ເປັນແນວໃດເມ? ແລ້ວຄວາມຮູ້ສຶກຕອນນີ້ກໍຄືເຮົາໄດ້ຫຼິ້ນເຄື່ອງຫຼິ້ນທີ່ວ່າບໍ່ເຄີຍຫຼິ້ນມາກ່ອນເນາະ. ຫຼືເປັນພວກລົດບໍ່ຊີ້ນະ. ໂອ້ຍ ມື້ນີ້ສຸດຍອດໃນການມາທ່ຽວ. ໂດຍ. ແລ້ວເປັນຈັ່ງໃດກຸ້ງນາງ ໃນຄວາມຮູ້ສຶກທີ່ວ່າມາຫຼິ້ນໃນຄັ້ງນີ້ ແລ້ວກະມາກັບລົດ Honda CR-V ຂອງພວກເຮົາ? ອໍ ໂດຍ ມື້ນີ້ຫັ້ນນະ ເພາະວ່າເຮົາໄດ້ທົດລອງຂັບ CR-V ເນາະ ມາທ່ຽວ ມາໄກໆຈັ່ງຊີ້ນະ ເໝາະທີ່ສຸດເລີຍກັບການຂີ່ລົດ CR-V ບໍ່ຮູ້ສຶກເມື່ອຍເນາະ ເພາະວ່າສະດວກສະບາຍ. ລະບົບຄວາມປອດໄພຫຍັງ. ໂດຍ ແມ່ນ ລະບົບຄວາມປອດໄພຄົບຖ້ວນ ມີ ລຸຍໄດ້ເຕັມທີ່ເນາະ. ແມ່ນ ໂອເຄ ແລ້ວຖ້າໃຜຢາກທົດລອງຂັບລົດ CR-V ຄືກຸ້ງ ຫຼືວ່າຢາກຈັບຈອງລົດ Honda ເນາະ ສາມາດທັກເຂົ້າເພຈ Honda ລາວ ຫຼືວ່າຕິດຕໍ່ເຊວທັງສອງຄົນໄດ້ເລີຍເນາະ. ສຳລັບມື້ນີ້ກິດຈະກຳ ແລະ ການທ່ຽວຂອງເຮົາຈົບລົງແຕ່ພຽງເທົ່ານີ້ແລ້ວ. ພວກເຮົາຂໍລາໄປກ່ອນ. ບາຍບາຍ.